ເຕີພອຍ ສີຂອງ. ກຳລັງຍ່າງເລາະຫຼິ້ນຄ່ະ. ຈະເຂົ້ານີ້ປະ? ເອີ ເຂົ້ານີ້ແລ້ວກໍອອກຫັ້ນ. ຢູ່ລາລາເນາະ ຍ່າງເລາະຫຼິ້ນ ຊິວໆ. ຍ່າງຫຼິ້ນຈ້າ ມື້ນີ້ນະ. ນຶກວ່າຝົນຊິບໍ່ເຊົາແລ້ວເດ້ ແຕ່ວ່າຝົນເຊົາກະອອກມາຫຼິ້ນຊະເນາະ. ມື້ນີ້ຢູ່ວຽງຈັນນີ້ນະ ໝາກເຫັບຕົກແຮງເດີ ຕອນຫົວຄ່ຳຫັ້ນນະ ຫົວແລງຫັ້ນ. ຈັ່ງໃດ ຈັ່ງໃດ ມາຍ່າງເລາະສີຫໍ ຄັກ ຄັກອະ ຄັກ. ກຳລັງຍ່າງເລາະຄ່ະ. ຄົນເຍອະມາກ. ສົງການກະຊິມາຫຼິ້ນຢູ່ນີ້ແຫຼະ ແຕ່ວ່າສົງການເຂົາເຈົ້າຈະບໍ່ໃຫ້ເອົາລົດເຂົ້າເດີ. ແຖວນີ້ຈະເປັນໂຊນແບບຫຼິ້ນນ້ຳຫັ້ນນະ. ບັດຮອດເດືອນໜ້າຕອນສົງການຊິມາຖ່າຍໃຫ້ເບິ່ງອີກເດີ. ອັນນີ້ຮ້ານແໜມເນືອງສີຫໍ ເຈົ້າເກົ່າເຈົ້າເດີມສີຫໍຈ້າ. ມາເຖິງແລ້ວ ສີ່ແຍກ ກຳລັງຈະເຂົ້າໄປບ່ອນຄົນຫຼາຍໆ. ເອີ ຄຶກຄື້ນຂະໜາດເນາະ. ຮະ ວ້າວ ຮ້ານຫຼາຍເນາະ. ຕອນສົງການແຮ່ງຄົນເຕັມເລີຍເນາະ ແຖວນີ້ນະ ຈົນວ່າຈົນບໍ່ມີທາງຍ່າງພຸ້ນແຫຼະ. ຫຼິ້ນປີກາຍນີ້ນະ ຖ້າເບິ່ງປີນີ້ເນາະ ເດືອນໜ້າຈະຖ່າຍຄລິບມາຝາກກັນເດີທຸກຄົນ. ໄປ ເຂົ້າໄປໃນໄປ ມີແຕ່ຄົນຫຼໍ່ໆສວຍໆກັນທັງນັ້ນເນາະ. ເດ້ ມາຮອດແລ້ວເນາະ ໂຊນຂາຍອັນກິນ. ຂອງກິນນີ້ກໍມີຫຼາຍແນວເນາະ ເປັນປີ້ງ ເປັນໜຶ້ງ ເປັນຕົ້ມ ມີເບິດທຸກຢ່າງເລີຍເນາະ ເລືອກກິນບໍ່ຖືກເລີຍ ເມນູຫຼາຍໂພດ. ຈະພາເລາະເບິ່ງກ່ອນເດີ ຍັງບໍ່ຮູ້ວ່າຈະກິນຫຍັງເທື່ອ. ພາເລາະເບິ່ງບັນຍາກາດເນາະ ບັນຍາກາດຕະຫຼາດກາງຄືນສີຫອມ. ໄປໂຊນໃດນີ້? ວ້າວ ປີ້ງອັນນີ້ກໍແຊບເນາະ ອັນນີ້ປີ້ງຈີນ ຫຼືວ່າປີ້ງໝາລ່າເນາະ. ໄປເຂົ້າໄປອີກໄປ. ມື້ນີ້ນຶກວ່າຈະບໍ່ໄດ້ມາແລ້ວເນາະ ເພາະວ່າຝົນລັດທາງຢູ່ທີ່ວຽງຈັນຫັ້ນນະ ໝາກເຫັບຕົກແຮງຂະໜາດເລີຍ ຫຼັງຄາເຮືອນພໍ່ແມ່ປະຊາຊົນຫັ້ນນະ ຈົນວ່າຫັກເລີຍເນາະ ເປັນກະເບື້ອງຫັ້ນນະ ແຕກຫັກເກືອບທຸກຫຼັງເລີຍ. ມື້ນີ້ນະ ຫາກະເຄີຍເຫັນໝາກເຫັບລູກໃຫຍ່ປານນີ້ເນາະ ໂອ້ຍ ເປັນຕາຢ້ານແຮງ. ໂຕນີ້ອອກມາໂຊນນອກເນາະ ກໍຈະມີເປັນປະເພດຮ້ານມີຕັ່ງນັ່ງເນາະ ເວລາເຮົາຊື້ຂອງກິນ ເຮົາສາມາດມານັ່ງຢູ່ນີ້ກໍໄດ້ເນາະ ແຕ່ວ່າຕ້ອງໄດ້ອຸດໜູນຮ້ານເພິ່ນນຳເດີ້ ຊື້ເປັນນ້ຳເບາະ ຊື້ເປັນແບບເຄື່ອງດື່ມຫັ້ນນະ. ຈະມີຫຼາຍຮ້ານເດີ້ ຈະເປັນຮ້ານຕຳ ຮ້ານຍຳ ຮ້ານປີ້ງເນາະ ຮ້ານກິນດື່ມທົ່ວໄປ. ນອກຈາກປະເພດຂອງກິນ ປະເພດເສື້ອຜ້າກໍມີເດີ້ ເປັນເສື້ອສະຕາຍແຟຊັນ ສະຕາຍໄວລຸ້ນເນາະ. ຮ້ານເພິ່ນຈະເປີດຢູ່ອັນບ່ອນທ້າຍໆເລີຍເນາະ ບ່ອນທ້າຍໆສີຫອມຫັ້ນນະ. ນອກຈາກຂອງກິນເນາະ ເປັນຮ້ານນັ່ງດື່ມ ເປັນຮ້ານອາຫານກໍມີ. ຂາຍໝີ່ພ້ອມເນາະ. ທາງເທິງນັ້ນກໍຈະເປັນຮ້ານກະເປົາ ມາຍ່າງຫຼິ້ນຊິວໆເນາະ. ແຕ່ມື້ນີ້ແຕ່ງຕົວຊິວໆ ແຖວນີ້ກໍຈະເປັນໂຮງແຮມເນາະ. ຍ່າງອີກສະແປັບກໍເຫັນຄາເຟເນາະ ຄາເຟຂອງເພິ່ນຈະຈອດລົດໂຊແບບນີ້ເລີຍເດີ້ ປະເພດລົດເກົ່າໆເນາະ ເຫັນບໍ່? ບັນຍາກາດຮ້ານເພິ່ນຈະເປັນຮ້ານແບບນັ່ງຊິວໆເນາະ ເຫັນບໍ່? ຊົມວິວໄປ ມີລົດສະປອດພ້ອມເດີ້. ມາແວະຊື້ປີ້ງປາໝຶກກັບພໍ່ຕູ້ເພິ່ນເນາະ ເຫັນເຫງົາໆ ມາແວະຊື້ຊ່ວຍເພິ່ນກ່ອນ. ໄປເລີຍ. ວ້າຍ ອັນນີ້ແມ່ນຫຍັງອ້າຍ? ປາໝຶກແຫ້ງຫວາ? ປາໝຶກແຫ້ງ. ອ່ະ ລອງຊີມເບິ່ງດູ. ລອງຊີມເບິ່ງດູ ອະລ່ອຍໄໝ? ເອົາ ເອົາ ປ້ອນໄດ້ມາ ເອົາ ປ້ອນເຂົາແດ່ ເອົາ. ແລ້ວເຂົາຊິຫຍ້ຳໄດ້ບໍ່ນີ້? ອຸ້ຍ ບໍ່ເອົາ ບໍ່ເສັ້ນ. ເອີ ໄປ ໄປ ກິນໄດ້ຢູ່. ອະລ່ອຍ ແຊບ. ຊື້ນຳພໍ່ຕູ້ລາວມື້ກີ້ເນາະ. ມາແລ້ວທຸກຄົນ ຕຳທະເລອີກແລ້ວມື້ນີ້ນະ. ກິນແຕ່ຕຳທະເລເນາະ. ມື້ນີ້ເຮັດດິບຈ້ະ. ມີກຸ້ງ ແລ້ວກໍມີປູ ປູມ້າເນາະ ເຫັນບໍ່? ກິນດິບເດີ້ມື້ນີ້. ມາສອງຕຳແລ້ວ. ເອົາ ອັນນີ້ຕຳເຂົ້າປຽກ ຈະມີໝຶກກອບ ເຫັນບໍ່? ໂອ້ຍ ເປັນຕາແຊບ. ອ່ະ ໃຫ້ເບິ່ງເສັ້ນກ່ອນ. ວ້າຍ ໃຫ້ດູເສັ້ນຄ່ະ. ມາ ມາ ກິນນຳກັນທຸກຄົນ. ອ່ະ ປ້ອນເອົາ. ແຊບບໍ່? ມາກິນກຸ້ງກ່ອນເນາະ. ຮູ້ສຶກວ່າຫຍ້ຳແປກໆເນາະ ເພາະວ່າຫາກະໄປດັດຟັນມາ ກໍເລີຍຫຍ້ຳບໍ່ສະດວກປານໃດ. ຕຳທະເລ ຕຳເຂົ້າປຽກ ຄົນລະຄົກໂລດເນາະ. ມື້ນີ້ເຮົາກິນອັນຕຳທະເລ ຂອງແຟນເຮົາກິນອັນຕຳເຂົ້າປຽກ. ລອງຊີມອີກດູ. ໄປກິນຍາມໃດກໍຄົນລະຄົກເນາະ. ໃສ່ຕຳ. ຮະ? ໃສ່ຕຳ. ຮະ? ຮະ? ສາຍຕຳ. ສາຍຕຳຫວາ? ໜ້າຜາກວ່າຫັ້ນຄືເຫຼື້ອມແທ້ ຫົວລ້ານຂະໜາດ ແຫ້ງ. ທຸກຫົວເຂົາຫຼາຍ. ຫຶ? ຫົວເຂົາຫຼາຍ.